ມືອງສີໂຄດຕະບອງກໍໄດ້ມີການກະກຽມຄວາມພ້ອມຫຼາຍດ້ານ ໃນການສ້າງຂະບວນການຕ້ອນຮັບ ແລະ ສະເຫຼີມສະຫຼອງ 3 ວັນປະຫວັດສາດແຕ່ນີ້ຮອດທ້າຍປີ 2025. ໃນວັນທີ 14 ມີນາ 2025 ຢູ່ທີ່ເມືອງສີໂຄດຕະບອງ ໄດ້ຈັດກອງປະຊຸມປຶກສາຫາລືການສ້າງຂະບວນການອອກແຮງງານອະນາໄມຮັກສາຄວາມສະອາດ ແລະ ປະດັບປະດາຖະໜົນຫົນທາງສຳນັກງານອົງການ ແລະ 60 ບ້ານທົ່ວເມືອງສີໂຄດຕະບອງ ພາຍໃຕ້ການເປັນປະທານຂອງທ່ານ ທະວີໄຊ ເມົາຊົມພູ ເຈົ້າເມືອງສີໂຄດຕະບອງ, ເຊິ່ງທ່ານໄດ້ມີຄຳເຫັນວ່າ ພາຍຫຼັງໄດ້ມີມະຕິ, ຄຳແນະນຳ ແລະ ໜັງສືແຈ້ງການຂອງນະຄອນຫຼວງວຽງຈັນ, ຄະນະພັກອົງການປົກຄອງເມືອງສີໂຄດຕະບອງ ກໍໄດ້ເອົາໃຈໃສ່ຈັດຕັ້ງປະຕິບັດການກະກຽມຄວາມພ້ອມໃນການສ້າງຂະບວນການຕ້ອນຮັບ 3 ວັນປະຫວັດສາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານຄົບຮອບ 105 ປີ ຢູ່ຂອບເຂດເມືອງ ກໍຄືຄວາມຮັບຜິດຊອບຂອງຕົນ. ເຊິ່ງແຜນການກະກຽມຄວາມພ້ອມຂອງເມືອງສີໂຄດຕະບອງ ໃນການສ້າງຂະບວນການແຕ່ນີ້ຮອດທ້າຍປີ 2025 ຈະໄດ້ສຸມໃສ່ມີຄື ຂະບວນການອອກແຮງງານອະນາໄມ, ສືບຕໍ່ນຳພາພະນັກງານລັດຖະກອນ, ອົງການປົກຄອງບ້ານ ແລະ ປະຊາຊົນ ເອົາໃຈໃສ່ໃນການອອກແຮງງານອະນາໄມຢ່າງເປັນປະຈຳໃນທຸກວັນເສົາແດງ, ເຊິ່ງໄດ້ກຳນົດເອົາວັນທີ 16 ມີນາ 2025 ອອກແຮງງານໃນສີ່ຈຸດຄື ຈຸດສຳນັກງານປົກຄອງເມືອງສີໂຄດຕະບອງ ແຕ່ສວນເຈົ້າຟ້າງຸ່ມ ບ້ານສີຖານ ຫາໄຟແດງສະໜາມບິນສາກົນວັດໄຕ. ຈຸດທີສອງ ເສັ້ນທາງອາຊຽນເຕ້ 2 ແຕ່ໄຟແດງບ້ານອາກາດ ຫາສວນສີໂຄດຕະບອງ, ໄຟແດງໜອງດ້ວງເໜືອ. ຈຸດທີສາມ ເສັ້ນທາງໜອງບົວທອງ ໜອງບຶກ ແຕ່ໄຟແດງໜອງບົວທອງ ຫາໄຟແດງໜອງບຶກ ແລະ ຈຸດທີສີ່ ເສັ້ນທາງຫຼວງພະບາງ ແຕ່ສະໜາມບິນສາກົນວັດໄຕ ຫາສາມແຍກໄຟແດງສີໄຄ. ຂະບວນການປະດັບປະດາຈະໄດ້ສືບຕໍ່ນຳພາກວດກາຄືນທຸງຊາດ, ທຸງພັກ, ທຸງຄິວເກົ່າ ແລະ ຂາດສ້ອຍໃຫ້ປົດອອກ. ພ້ອມກັນນີ້ກໍໃຫ້ຕິດທຸງຄືນໃໝ່, ປຸກລະດົມທາສີຮົ້ວເຮືອນທີ່ເກົ່າແກ່, ໂດຍສະເພາະບັນດາຫ້ອງການ ແລະ ບ້ານທີ່ຢູ່ຕາມເສັ້ນທາງຫຼັກພາຍໃນເມືອງ ໃຫ້ມີຄວາມສະອາດງາມຕາ. ສ່ວນຂະບວນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ແມ່ນສືບຕໍ່ແກ້ໄຂການຈອດລົດຊະຊາຍ, ການຂາຍເຄື່ອງທີ່ເຄື່ອນທີ່ດ້ວຍລົດໃຫຍ່, ຊາເລັ້ງທີ່ຈອດຕາມແຄມທາງ ແລະ ຟຸດບາດ, ການວາງຂາຍເຄື່ອງແຄມທາງຟຸດບາດ, ການວາງສິ່ງຂອງກີດຂວາງ, ກອງຫີນ, ກອງດິນ, ກອງຊາຍ, ກອງດິນຈີ່, ການຕໍ່ເທີບເງີບ ແລະ ປ້າຍໂຄສະນາອື່ນໆ ໃຫ້ເຂົ້າສູ່ລະບຽບການ.